ນໂພດເນາະ. ນີ້ ໂອ້ ໄດ້ໂຕໜຶ່ງນີ້ ສອງໂຕ. ໂອ້ ໂອ້ ຢູ່ນີ້ ໂອ້ ພຸ້ນ ໄມ້ນີ້ ຂົນກະຈາຍໝົດເລີຍເບິ່ງ. ຮາຍ ສະບາຍດີຊາວໂລກເນາະ. ວັນນີ້ບ່າວຫີນກໍມາສວນເນາະ ກໍຄືຈະມາໃສ່ກັບດັກນົກເນາະ ແຕ່ວ່າເອົາກາວໜູເນາະມາໃສ່ ແຕ່ວ່າໃສ່ຕາມລຳຫ້ວຍຫັ້ນນະເນາະ ເພື່ອຕິດນົກເນາະ. ແລ້ວມື້ນີ້ບ່າວຫີນກໍມາໃຊ້ຊີວິດຢູ່ສວນອີກເນາະ ກໍບໍ່ຮູ້ວ່າຈະໄດ້ນົກມາກິນຫຼືບໍ່ເນາະ ກໍຖ້າຕິດຕາມເບິ່ງເນາະ. ນີ້ເນາະ ເປັນໝາຍເນາະ ເປັນໝາຍທີ່ບ່າວຫີນຈະມາໃສ່ກັບດັກນົກເນາະ. ບໍ່ຮູ້ວ່າຈະມີນົກລົງຫຼືບໍ່ ກະຈະລອງເບິ່ງເນາະ. ຢູ່ແຖວນີ້ນີ້ກະເປັນຮ່ອງຮອຍການໃຊ້ມາແລ້ວເນາະ ກະບໍ່ຮູ້ວ່າແມ່ນໃຜມາໃຊ້ເນາະ. ເບິ່ງຈາກການຂຸດລົງມານີ້ເນາະ ອາດຈະມີຢູ່ ກະລອງໃສ່ເບິ່ງເນາະ ເພາະວ່າມີໄມ້ແບບນີ້ເນາະ ເພາະວ່າອັນນີ້ເປັນໄມ້ທີ່ເຮົາໃສ່ກາວເນາະ ແລ້ວເຮົາກໍຈະມາວາງໄວ້ ດຽວຈະເຮັດໃຫ້ເບິ່ງເນາະ. ນີ້ເນາະ ເປັນກາວທີ່ເຮົາຈະຕ້ອງໃສ່ ເຮົາຕ້ອງໃສ່ນ້ຳກ່ອນເນາະ ເພື່ອບໍ່ໃຫ້ມັນຕິດມືເນາະ ເວລາເຮົາຈົກນີ້ນະ. ມືເຮົາກໍຕ້ອງປຽກເດ້ເນາະ ຈົກເຂົ້າມາ ມາຕິດໃສ່ໄມ້ແບບນີ້. ກໍຈະປະມານນີ້ເນາະ ແລ້ວເຮົາກໍຈະມາວາງໄວ້ແບບນີ້ ດຽວມັນສູງໂພດເນາະ ແລ້ວກໍຈະເອົາລົງມາແບບນີ້ ກ້ອນຫີນທັບໄວ້ເນາະ ເພື່ອບໍ່ໃຫ້ມັນຕົກເນາະ. ຖ້າວ່ານົກມາຈັບນີ້ເນາະ ກໍຈະຕິດໄວ້ນີ້. ມື້ນີ້ນີ້ບໍ່ມີແດດເນາະ ບໍ່ຮູ້ວ່າຈະມີນົກລົງຫຼືບໍ່ເນາະ ເພາະວ່າສ່ວນຫຼາຍນົກຈະລົງຊ່ວງແດດອອກແຮງໆຫັ້ນເນາະ ເພາະວ່ານົກກໍຈະລົງມາກິນນ້ຳ ຫຼືວ່າລົງມາອາບນ້ຳເນາະ. ແຕ່ວ່າມື້ນີ້ນີ້ບໍ່ມີແດດ ບໍ່ຮູ້ວ່ານົກຈະລົງຫຼືບໍ່ເນາະ. ດຽວລອງຖ້າຕິດຕາມເບິ່ງເນາະ ບ່າວຫີນຈະໃສ່ໃຫ້ໝົດອັນນີ້ແຫຼະ ໝົດກາວນີ້ກ່ອນເນາະ ວ່າຈະໄດ້ຫຼືບໍ່ ຖ້າຕິດຕາມເບິ່ງ. ແລ້ວນີ້ກໍເປັນໝາຍເກົ່າເນາະ ທີ່ບ່າວຫີນເຄີຍໃຊ້ ແຕ່ວ່າມັນກໍບໍ່ໄດ້ເນາະ. ແລ້ວບັດນີ້ບ່າວຫີນກໍຈະໃຊ້ຄືນເນາະ ວ່າຈະໄດ້ອີກຫຼືບໍ່ເນາະ. ສຽງນົກຮ້ອງນີ້ຫຼາຍເດ້ເນາະ ຟັງສຽງນົກຮ້ອງເນາະ ແຕ່ວ່າບໍ່ຮູ້ວ່າມັນຈະລົງຫ້ວຍຫຼືບໍ່ເນາະ. ອັນນີ້ເປັນກາວເກົ່າເນາະ ບໍ່ຮູ້ວ່າຈະເປັນຫຼືບໍ່ເນາະ. ໃຊ້ຄືເກົ່າເນາະ ເອົາໄມ້ເກົ່ານີ້ແຫຼະ ມັນຈຶ່ງໝານຊິເດ້ ຫຼືບໍ່ເນາະ. ໃສ່ລຳທານນີ້ເນາະ. ນີ້ນະ ຈະໃສ່ແບບນີ້ແຫຼະ ເພື່ອມັນລົງມາຈັບນຳກັນເນາະ. ນີ້ເນາະ ໝາຍນີ້ກໍຈະໃຊ້ຢູ່ສາມຫຼັງເນາະ ຫຼັງໜຶ່ງຢູ່ນີ້ ຫຼັງໜຶ່ງຢູ່ນີ້ເນາະ ແລ້ວກໍຫຼັງໜຶ່ງຢູ່ລຸ່ມ. ດຽວລໍເບິ່ງເນາະວ່າຈະຕິດຫຼືບໍ່ເນາະ. ເບິ່ງ ຕິດພິລຶກແທ້. ໂອ້ ຕາຍ ກາວຕິດ. ລຳຫ້ວຍນີ້ແຫ້ງໝົດເລີຍ. ແຫ້ງໝົດເລີຍລຳຫ້ວຍ. ຈະມາໃສ່ແຖວນີ້ ມັນຍັງມີນ້ຳໜ້ອຍໜຶ່ງເນາະ ເດ້ ແຕ່ວ່າແຖວນີ້ນີ້ແຫ້ງໝົດລະເນາະ ບໍ່ມີລະ. ກໍຈະມາໃສ່ອັນນີ້ ເພາະມັນຍັງມີນ້ຳໄຫຼຢູ່ໜ້ອຍໜຶ່ງ. ສາເຫດທີ່ແຖວນີ້ຍັງມີນ້ຳເນາະ ກໍຍ້ອນວ່າມັນມີຕານ້ຳເນາະ ມັນມີຕານ້ຳໄຫຼອອກຈາກແຖວນີ້ນີ້ເນາະ ເຫັນບໍ່? ແລ້ວກໍຢູ່ລຸ່ມນີ້ກໍຈະເປັນສາຍນ້ຳຍັງແຫ້ງຢູ່ ແຕ່ວ່າຢູ່ເທິງນີ້ມັນ ຕານ້ຳມັນແຫ້ງໝົດແລ້ວເນາະ ມັນກໍເລີຍບໍ່ມີລະ. ແລ້ວກໍຈະໃສ່ແຖວນີ້ແຫຼະ ລອງເບິ່ງ. ຈະຂຶ້ນໄປເບິ່ງ ໄປຢາມຫັ້ນແຫຼະເນາະ ຢູ່ບ່ອນທີ່ໃສ່ກ່ອນຫັ້ນເນາະ ຫຼືວ່າດັກກ່ອນຫັ້ນ ວ່າຈະມີນົກລົງມາຕິດແລ້ວຫຼືບໍ່ເນາະ. ຖ້າວ່ານົກຍັງບໍ່ທັນລົງ ບ່າວຫີນກໍຈະໄປເຮັດວຽກອື່ນຖ້າເນາະ. ສຽງນົກຮ້ອງບັກຫຼາຍໆ ແຕ່ວ່າຕອນນີ້ຍັງບໍ່ທັນມີນົກລົງເທື່ອເນາະ. ດຽວລໍຖ້າເບິ່ງເນາະ ຕອນບ່າຍເນາະ ບໍ່ຮູ້ວ່າຈະມີຫຼືບໍ່ເນາະ. ຖ້າວ່າບໍ່ມີກໍຈະໄດ້ກັບຕົວເປົ່າເນາະ. ແຕ່ວ່າເປົ້າໝາຍບ່າວຫີນກໍມາເຮັດວຽກອື່ນແດ່ແຫຼະ ກໍຄືມາແກ້ຟືນເນາະ. ດຽວຈະເຮັດວຽກອື່ນຖ້າກ່ອນເນາະ ເພາະວ່າອັນນີ້ບ່າວຫີນກໍມາເປັນອັນເສີມຊື່ໆເນາະ ເພື່ອບໍ່ໃຫ້ແບບເຫງົາເກີນຫັ້ນນະເນາະ. ນີ້ເນາະ ກະທ່ອມ ມືຈະດຳແລ້ວເນາະ ເພາະວ່າທາຕິດກາວເມື່ອກີ້ຫັ້ນເນາະ. ກະທ່ອມທີ່ບ່າວຫີນເຮັດເນາະ ກະຜັກ ອັນນີ້ເປັນບ່ອນດັງໄຟເນາະ. ນີ້ເປັນກະທ່ອມພັກໃຈເນາະ ກະທ່ອມທັບພັກໃຈຫັ້ນແຫຼະເນາະ. ອັນນີ້ເປັນບ່ອນນອນເນາະ ທີ່ບ່າວຫີນກະມາພັກຜ່ອນເທື່ອໜຶ່ງແລ້ວແຫຼະເນາະ. ຢູ່ໃນນີ້ນີ້ກະມີກັບດັກໜູເນາະ ມາເພື່ອຕອນແລງມາໃສ່ເນາະ. ກະເຫຍື່ອກະໝາກກ້ວຍເນາະ ກະເພື່ອໃສ່ມື້ແລງເນາະ ບໍ່ຮູ້ວ່າຈະມີໜູຫຼືບໍ່ເນາະ. ນີ້ກະເປັນສວນ ນີ້ສວນ ກະອັນນີ້ນັ່ງລົມຊົມວິວຢູ່ກະທ່ອມນີ້ເນາະ ກະເບິ່ງພູຜາເນາະ ແລ້ວກະສວນໝາກນາວ. ບາດນີ້ບ່າວຫີນກະຈະຂໍລາໄປເຮັດວຽກອື່ນກ່ອນເນາະ. ດຽວບ່າວຫີນຈະໄປຢາມກັບດັກນົກ ແລ້ວຈຶ່ງຖ່າຍໃຫ້ເບິ່ງອີກເນາະ. ແລ້ວບາດນີ້ບ່າວຫີນກໍຈະຂໍລາໄປເຮັດວຽກກ່ອນເນາະ. ເອົ້າ ລະຫວ່າງທີ່ແບກຟືນມາເນາະ ກະມາເຫັນ ເພາະວ່າຢູ່ໃກ້ໆທາງນີ້ເນາະ ມາເຫັນວ່າມີນົກມາຕິດກັບດັກແລ້ວ. ໂອ້ ເຫັນນົກຕິດກັບດັກແລ້ວ. ນີ້ໆໆໆ ນີ້ ນົກຕິດກັບດັກ. ໝານເສີຍ. ນີ້ ໄດ້ນົກນ້ອຍໂຕໜຶ່ງເນາະ ແລ້ວກະວາງໄວ້ຄືເກົ່າເນາະ. ກະໄດ້ໂຕໜຶ່ງແລ້ວເນາະ. ດຽວຈະເອົາຟືນສອງມັດນີ້ໄປໄວ້ນຳກັນກ່ອນ ແລ້ວຈຶ່ງຄ່ອຍໄປຢາມກັບດັກອື່ນຕໍ່ເນາະ ເພື່ອມັນລົງຕິດເນາະ. ເພາະວ່າກະຫຼາຍນາທີເຕີບແຫຼະ ປະມານເຄິ່ງຊົ່ວໂມງແລ້ວແຫຼະເນາະ ທີ່ບໍ່ໄດ້ໄປເບິ່ງເນາະ. ດຽວຈະລົງໄປເບິ່ງກ່ອນເນາະ. ເອົາ ບາດນີ້ກໍຈະໄປຢາມກັບດັກເນາະ ເພາະວ່າເມື່ອກີ້ນີ້ມັນມີໂຕໜຶ່ງຕິດຢູ່ເທິງເນາະ ໝາຍທຳອິດຫັ້ນນະ ວ່າເປັນໝາຍທີ່ຢູ່ໃກ້ທາງທີ່ບ່າວຫີນກຳລັງແບກຟືນໄປເນາະ ໄປແລ້ວກໍພໍດີເຈີ ແລ້ວກໍຕິດເນາະ ແລ້ວກໍລົງໄປເອົາ. ແລ້ວບາດນີ້ບ່າວຫີນກໍຈະມາຢາມໝາຍຕໍ່ໄປເນາະ. ນີ້ ຢູ່ໃກ້ໆນີ້ ລຸ່ມນີ້ເນາະ ບໍ່ຮູ້ວ່າຈະມີຫຼືບໍ່ເນາະ. ອັນນີ້ຍັງເນາະ ຍັງບໍ່ມີປະຕິກິລິຍາຫຍັງເນາະ ຍັງຄືເກົ່າ. ຢູ່ນີ້ກໍຍັງຄືເກົ່າ ຍັງເໝືອນເດີມ. ສະຫຼຸບແລ້ວໄດ້ແຕ່ໂຕດຽວທີ່ໝາຍທຳອິດຫັ້ນເນາະ. ລໍຖ້າເບິ່ງຕໍ່ໄປເນາະ ເພາະວ່າຍັງບໍ່ທັນໄດ້ກັບງ່າຍດອກເນາະ. ນີ້ເປັນຟືນທີ່ບ່າວຫີນມັດໄວ້ເນາະ ກໍຄືເປົ້າໝາຍບ່າວຫີນກໍມາເອົາຟືນນີ້ ກໍດຽວຈະແບກໄປລະ. ໄດ້ອີກແລ້ວ ໝາຍນີ້ໄດ້ອີກແລ້ວນີ້ ມາເອົາຟືນຖິ້ມຢູ່ນີ້ແລ້ວລົງໄປເອົາອີກແລ້ວ. ນີ້ຢູ່ລຸ່ມນີ້ບໍ່ໄດ້ ໝາຍນີ້ໄດ້ເສີຍ. ເດ້ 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 ເອີຍ ໂອ້ ນີ້ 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 ຈະໄດ້ຍ້າຍຂຶ້ນມາເທິງໝົດລະ. ນີ້ ໝາຍນີ້ໄດ້ສອງໂຕແລ້ວ ແຕ່ວ່າຕັງເນາະ ຫຼືວ່າກາວທີ່ບ່າວຫີນໃສ່ຫັ້ນມັນໝົດແລ້ວ ເພາະວ່າມັນຕິດຂົນນົກໄປໝົດແລ້ວເນາະ. ກະຈະໄດ້ຍ້າຍຢູ່ລຸ່ມນີ້ຂຶ້ນມາເທິງນະ ເພື່ອມັນຈະມີຕິດອີກເນາະ. ໃສ່ໄວ້ຄືເກົ່າແລ້ວເນາະ. ໂຕນີ້ນີ້ກາວມັນຕິດໝົດລະ ມັນອອກໝົດລະ ເອົາອັນໃໝ່ມາໃສ່ເນາະ. ແບກຂຶ້ນເທິງທາງເນາະ. ຢູ່ລຸ່ມນີ້ມີຮັງເຜິ້ງເດ້ ເມື່ອກີ້ມັນຫາກະມາເນາະ. ພໍດີບ່າວຫີນແບກຟືນມາຮອດໜ້າທາງລຸ່ມນີ້ເນາະ ມັນກະບິນສຽງດັງເລີຍ ສຽງສະໜັ່ນເລີຍແຫຼະເນາະ. ແລ້ວກະມາພັກຢູ່ກ້ອງຕົ້ນມະຂາມເນາະ. ນີ້ເດ້ ເຫັນບໍ່? ນີ້ ນີ້ ແຕ່ກະບໍ່ເປັນຫຍັງເນາະ ເພາະວ່າເຮົາບໍ່ໄດ້ກວນມັນເດ້. ຫຼັງຈາກບ່າວຫີນແບກຟືນໄປວາງໄວ້ຢູ່ເທິງໜ້າທາງໝົດເນາະ ບ່າວຫີນກະຈະແກ່ຟືນເມືອໄປກິນເຂົ້າກິນນ້ຳກ່ອນເນາະ ເພາະວ່າຕອນນີ້ບ່າວຫີນຢາກກິນນ້ຳແຮງເນາະ ລືມບໍ່ໄດ້ເອົານ້ຳມາຫັ້ນນະ. ກະຈະແກ່ຟືນເມືອກ່ອນເນາະ. ໂອ້ ກຳລຸງຕຸງນັງ ບໍ່ຮູ້ວ່າຈະລອດຫຼືລ່ວງ. ໂອເຄເນາະ ຕອນນີ້ບ່າວຫີນກະກັບມາສວນອີກແລ້ວເນາະ ເພາະວ່າເມື່ອກີ້ບ່າວຫີນກະກັບໄປກິນເຂົ້າກິນນ້ຳເນາະ ແລ້ວບ່າວຫີນກະມາອີກແລ້ວ. ຕອນນີ້ກະເວລາບ່າຍໂມງ 2 ໂມງແລ້ວເນາະ ບ່າວຫີນກະມາຢາມກັບດັກອີກ ແລ້ວຫຼັງຈາກນັ້ນບ່າວຫີນກະຈະໄປໃສ່ກັບໜູ ແລ້ວກະຈະກັບບ້ານ ແກ່ຟືນເມືອນຳເນາະ. ລອງເບິ່ງວ່າກັບດັກມື້ຕອນນີ້ຈະໄດ້ຫຼືບໍ່. ໂອ້ ໄດ້ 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 ຢູ່ນີ້ ແນມໄປເຫັນຢູ່ ນີ້ ຢູ່ລຸ່ມນີ້ ແຕ່ວ່າຍັງບໍ່ທັນຮອດດອກ. ໂອ້ ບໍ່ແນ່ໃຈວ່າມັນຫຼຸດບໍ່ ຫຼຸດບໍ່ເນາະ ໜ້າຈະຫຼຸດລະ. ໂອ້ ໄດ້ແຕ່ຂົນ. ໂອ້ ດົນໂພດເນາະ. ນີ້ ໂອ້ ໄດ້ໂຕໜຶ່ງນີ້ ສອງໂຕ. ໂອ້ ນີ້ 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 ນີ້. ໂອ້ ເກືອບບໍ່ໄດ້. ນີ້ ໄດ້ສອງໂຕເນາະ. ກະເອົາໄວ້ບ່ອນເກົ່າເນາະ. ຖ້າວ່າມາຊ້າກວ່ານີ້ເນາະ ອາດຈະບໍ່ໄດ້ແຫຼະ ເພາະວ່າມັນບິນເນາະ ມັນບິນໜີ. ຕອນນີ້ມັນຍັງບໍ່ອັນນັ້ນເດ້ ຕອນນີ້ມັນກະຍັງເສັ້ນໃນນີ້ແຫຼະ ແຕ່ກະຍັງຈັບບໍ່ທັນເນາະ ເພາະວ່າມັນມາຈັບຢູ່ນອກພີ້ເນາະ ເພາະວ່າມັນໜີອອກມານອກພີ້ລະ. ແຕ່ວ່າຍັງແຕ່ໂຕນີ້ເນາະ ມັນຍັງຕິດຄ້າງໄວ້ເນາະ. ກະຖືວ່າໂຊກດີໄປເນາະ ວ່າໄດ້ສອງໂຕ. ມາໄວກວ່ານີ້ເນາະ ກະຄິດວ່າຈະໄດ້ຫຼາຍກວ່ານີ້ແຫຼະ ເພາະວ່າເບິ່ງຈາກບ່ອນເນາະ ມັນຕິດເນາະ ແລ້ວມັນດີ້ນ ມັນບິນໜີເນາະ. ກະໄປເບິ່ງບ່ອນອື່ນຕໍ່ເນາະ. ໂອ້ ຢູ່ນີ້ ໂອ້ ພຸ້ນ ອໍ ມັນຫຼຸດໝົດເລີຍ. ຍັງໂຕນີ້ ດີແຕ່ໂຕນີ້ຍັງຕິດໄວ້ເນາະ. ປ້າ ໝາຍນີ້ຂົນກະຈາຍໝົດເລີຍເບິ່ງ. ຕ່ວ່າບໍ່ຕິດຈັກອັນເລີຍເນາະ ມັນຫຼຸດໝົດເລີຍ. ເສຍດາຍເວີຍ ໜ້າຈະມາໄວກວ່ານີ້ເນາະ. ເບິ່ງ ໂອ້ ເບິ່ງນະ ພຸ້ນ ໂອ້ ໜ້າຈະມີແນວກິນເນາະ ໜ້າຈະມີອັນໃດອັນໜຶ່ງມາກິນແຫຼະ ເພາະວ່າມັນມີເລືອດຕິດເດ້ເນາະ. ໂອ້ ບໍ່ໜ້າພັກດົນກວ່ານີ້ເນາະ ເສຍດາຍເວີຍເນາະ. ກະຖືວ່າດີເນາະ ໄດ້ສາມໂຕເນາະ ຢູ່ເທິງນີ້ໄດ້ສອງໂຕເນາະ ທັນຈັບໄດ້ແຕ່ສອງໂຕ ແຕ່ວ່າຢູ່ລຸ່ມນີ້ໄດ້ແຕ່ໂຕດຽວເນາະ. ໂອ້ຍ ໜ້າເສຍດາຍ ໜ້າຈະມາໄວກວ່ານີ້ເນາະ ຖ້າວ່າມາໄວກວ່ານີ້ໜ້າຈະໄດ້ຫຼາຍກວ່ານີ້ແຫຼະເນາະ. ເສຍດາຍ ເສຍດາຍ. ດຽວລໍເບິ່ງຕໍ່ໄປເນາະ ວ່າຈະຕິດອີກຫຼືບໍ່ເນາະ. ໂອເຄເນາະ ສຳລັບຄລິບນີ້ເນາະ ບ່າວຫີນກໍມາໃສ່ກັບດັກນົກເນາະ ກະໄດ້ໄປຫ້າໂຕເນາະ ທັງໝົດ. ມື້ເຊົ້ານີ້ໄດ້ສອງໂຕ ຕອນທ່ຽງນີ້ໄດ້ສາມໂຕ ເປັນຫ້າໂຕເນາະ. ແລ້ວສຳລັບຄລິບນີ້ເນາະ ບ່າວຫີນກໍຈະຂໍລາຈົບໄປພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ.